ທ່ານຜູ້ຊົມ, ຄລິບວິດີໂອນີ້ມາພ້ອມກັບເລື່ອງລາວທີ່ໜ້າລະທຶກຕື່ນເຕັ້ນຂອງນັກອະວະກາດ. ນັກອະວະກາດຄົນໜຶ່ງກຳລັງຈະກະໂດດຈາກອະວະກາດລົງມາພື້ນໂລກ, ໂດຍມີການລຸ້ນລະທຶກຕື່ນເຕັ້ນຈາກທີມງານ, ຫົວໜ້າ, ຍາດພີ່ນ້ອງ, ເຊິ່ງມີຫົວໜ້າຄອຍໃຫ້ຄຳແນະນຳໂດຍການຕິດຕໍ່ດ້ວຍວິທະຍຸສື່ສານ. ຕອນທີ່ກະໂດດລົງມານັ້ນ ເຮັດໃຫ້ນັກອະວະກາດຜູ້ນີ້ເສຍການຄວບຄຸມ ແລະກະໂຕໝູນຕິວໆໆໆໆ, ເຊິ່ງໃນເວລານັ້ນກະເຮັດໃຫ້ທີມງານ, ຫົວໜ້າ, ພີ່ນ້ອງຂອງລາວຕື່ນຕົກໃຈ ແລະກະລຸ້ນຢ້ານແຮງ ແລະກະລຸ້ນຢ່າງໃຫຍ່ວ່າຈະເກີດຫຍັງຂຶ້ນກັບເຂົາ. ແຕ່ຫົວໜ້າຂອງເຂົາກະໄດ້ໃຫ້ຄຳແນະນຳຢ່າງດີ, ເພາະວ່າຊ່ວງເວລານີ້ເປັນຊ່ວງເວລາທີ່ອັນຕະລາຍ, ຖ້າເກີດວ່າກະໂດດລົງມາແລ້ວ ຜູ້ທີ່ກະໂດດນັ້ນເກີດເສຍສະຕິ ຫຼື ສະຫຼົບນັ້ນ ຈະເປັນອັນຕະລາຍຢ່າງຍິ່ງສຳລັບນັກອະວະກາດ. ແລະໃນທີ່ສຸດເຂົາກໍເປີດຈ່ອງໄດ້, ເຮັດໃຫ້ທີມງານພາກັນດີໃຈຫໍ່ຫິ້ວ. ແລະໃນທີ່ສຸດ ນັກອະວະກາດຄົນນີ້ກໍໄດ້ກະໂດດຈ່ອງລົງມາຮອດພື້ນໂລກຢ່າງປອດໄພ, ທ່າມກາງຄວາມຕື່ນເຕັ້ນ, ປະທັບໃຈ, ປາບປື້ມຍິນດີຂອງທີມງານ, ຫົວໜ້າ ແລະຍາດພີ່ນ້ອງຂອງເຂົານັ້ນເອງ. ເຢ! ສຳລັບຄລິບນີ້ກໍໄດ້ຈົບລົງພຽງເທົ່ານີ້. ຂອບໃຈທຸກທ່ານທີ່ຮັບຊົມ. ສະບາຍດີ.